ວິດີໂອນີ້ແມ່ນແກ້ບົດຝຶກຫັດບົດທີ 15 ການແຕກຕົວຂອງອາຊິດ ແລະ ບາເຊີເນາະ. ຕົວນີ້ເປັນບົດຝຶກຫັດທີ່ຢູ່ໃນປຶ້ມແບບຮຽນເນາະ ທີ່ອ້າຍເອົາມາ ຢູ່ໃນບົດຮຽນແມ່ນເປັນຂໍ້ທີ 6 ຕາມທີ່ໝາຍນັ້ນເລີຍເນາະ. ໂອເຄ ເຮົາມາແກ້ນຳກັນໄປເລີຍເນາະ. ຮູ້ສຶກວ່າເຮົາກະຕົວຢ່າງມາຫຼາຍຂໍ້ເຕີບແລ້ວເດ້ເນາະ, ນ້ອງໆກະໜ້າຈະຈື່ໄປແດ່ແລ້ວ. ດຽວນີ້ເຮົາມາເບິ່ງອີກກໍລະນີໜຶ່ງເນາະ. ເຂົາເຈົ້າ ເບິ່ງຄຳຖາມກັນເລີຍເນາະ, ຄືເຂົາເຈົ້າຖາມວ່າທາດລະລາຍອາຊິດ HA ເນາະ, ອາຊິດຊະນິດໜຶ່ງ HA ເຂັ້ມຂຸ້ນ 2 ໂມນຕໍ່ເດຊິແມັດກ້ອນ ແຕກຕົວເປັນອີອົງ 1.5%, ຈົ່ງຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດນີອອມ. ໂອເຄ ນອກເລື່ອງໜ້ອຍໜຶ່ງ. ຖ້າສົມມຸດອ້າຍຖາມວ່າອາຊິດຕົວນີ້ເປັນອາຊິດແຮງ ຫຼື ອາຊິດອ່ອນ, ນ້ອງໆຮູ້ບໍ່ວ່ານ້ອງຈະຕອບວ່າຫຍັງ? ໂອເຄ ແນ່ນອນຢູ່ແລ້ວເນາະ, ຕົວນີ້ເປັນອາຊິດອ່ອນ. ຍ້ອນຫຍັງ? ແຕກຕົວໄດ້ແຕ່ 1.5% ແມ່ນບໍ່? ເພາະວ່າອາຊິດແຮງມັນແຕກຕົວໄດ້ເທົ່າໃດ? ແຕກຕົວໄດ້ 100%, ຕົວນີ້ 1.5%. ສະນັ້ນສະແດງວ່າເປັນອາຊິດອ່ອນເນາະ. ໂອເຄ ຈັ່ງໃດກໍຢ່າ ເຮົາມາເບິ່ງຄຳຖາມເຮົາກ່ອນ. ເຂົາເຈົ້າໃຫ້ຊອກຄວາມເຂັ້ມຂຸ້ນຂອງອີອົງຮີໂດນີອອມເນາະ. ດຽວເຮົາມາຂຽນສົມຜົນເຄມີຄືນກ່ອນຊະເນາະ. HA ເປື້ອນ HA ມື້ນີ້ອ້າຍເລືອກໃຊ້ສີເຫຼືອງກ່ອນ HA ອີອົງຮີໂດນີອອມເນາະ, ສະແດງວ່ານ້ຳຢູ່ໃນສົມຜົນ ຊຶບ ອອກມາແມ່ນບໍ່? ຮີໂດນີອອມແມ່ນ H3O ບວກ ຄືໂມເລກຸນຂອງນ້ຳອ້ອມຮອບອີອົງຂອງຮີໂດຣເຊນຢູ່ເນາະ. ໂອເຄ ບວກໃຫ້ກັບ A ລົບ 1 ເນາະ ແບບນີ້. ແລ້ວໃນນີ້ແມ່ນເຂົາເຈົ້າໃຫ້ ດຽວເຮົາຈະຂຽນເປັນ ທີ່ຈິງເຮົາເອົາສູດໄລ່ເລີຍກໍໄດ້ເນາະ, ດຽວອາດຈະຂຽນເບິ່ງແບບໃຫ້ມັນເຫັນພາບຫຼາຍຂຶ້ນ. ຕອນ ໂອ້ ດຽວໆ ແນ່ ເຫັນບໍ່ ຜິດແລ້ວ. ຕົວນີ້ເປັນອາຊິດອ່ອນແມ່ນບໍ່? ສະນັ້ນມັນຕ້ອງຢູ່ໃນພາວະດຸ່ນດ່ຽງເວລາມັນແຕກໂຕ ຊຶບ ຊຶບ ແບບນີ້ແມ່ນບໍ່? ຈາກພາວະເລີ່ມຕົ້ນເນາະ ເຂົາເຈົ້າໃຫ້ຄວາມເຂັ້ມຂຸ້ນຂອງ HA ມາ 2 ໂມນແມ່ນບໍ່ ຕໍ່ເດຊິແມັດກ້ອນ ຕົວນີ້ແມ່ນບໍ່? ແລ້ວຕໍ່ໄປແມ່ນບໍ່ ມັນກໍຈະແຕກໂຕໄດ້ເປັນ 2 ລົບ A ແມ່ນບໍ່? ແລ້ວອັນນີ້ຈະກາຍເປັນ A ເກີດຂຶ້ນ ຫຍັງແບບນີ້ເນາະ. ແຕ່ໂອເຄ ບໍ່ເອົາໄປປານນັ້ນກໍໄດ້ ດຽວລຶບຊະ. ດຽວເຮົາໃສ່ສູດແກ້ເລີຍຊະ. ຈາກສູດທີ່ອ້າຍໃຫ້ແມ່ນບໍ່ ຢູ່ໃນທິດສະດີ ເປີເຊັນການແຕກຕົວຂອງເປັນອີອົງເນາະ ເປີເຊັນການແຕກຕົວຈະເທົ່າກັບອີອົງຂອງ H3O ບວກແມ່ນບໍ່ ຫານໃຫ້ຄວາມເຂັ້ມຂຸ້ນຂອງ HA ແລ້ວມາຄູນໃຫ້ແມ່ນຫຍັງ 100 ແມ່ນບໍ່? ຖອນສູດເລີຍເນາະ ງ່າຍໆ. ສິ່ງທີ່ເຮົາຕ້ອງການແມ່ນຫຍັງ? ຄວາມເຂັ້ມຂຸ້ນຂອງອີອົງຮີໂດນີອອມ ເຊິ່ງແມ່ນໂຕນີ້ເນາະ. ແລະ ເຮົາມີຫຍັງແດ່? ເຮົາມີເປີເຊັນການແຕກຕົວບໍ່? ມີແລ້ວເນາະ ໂຕນີ້ມີແລ້ວ. HA ມີບໍ່? ຄວາມເຂັ້ມຂຸ້ນຂອງທາດລະລາຍ ຂອງທາດລະລາຍອາຊິດ ມີເນາະ ມີແລ້ວ. ໂອເຄ ສະນັ້ນເຮົາກໍໃສ່ສູດນີ້ໄລ່ໄດ້ເລີຍແມ່ນບໍ່? ໂອເຄ ເຮົາກໍເປັນ H3O ບວກ ກໍຈະເທົ່າກັບເປີເຊັນການແຕກໂຕຫັ້ນ ແລ້ວມາຄູນໃຫ້ຄວາມເຂັ້ມຂຸ້ນຂອງທາດລະລາຍອາຊິດນັ້ນ ແລ້ວມາຫານໃຫ້ 100 ແມ່ນບໍ່? ໂອເຄ ເທົ່າກັບເທົ່າໃດນີ້? ເປີເຊັນແມ່ນເທົ່າໃດ? 1.5% ຄູນໃຫ້ຄວາມເຂັ້ມຂຸ້ນຂອງທາດລະລາຍອາຊິດໂຕນັ້ນ 2 ແມ່ນບໍ່? ຫານ 100 ເປັນເທົ່າໃດ? 3 2 ຄູນ 1.5 ອອກ 3 ແມ່ນບໍ່? 3 ຫານ 100 ກໍອອກເປັນ 0.03 ຫົວໜ່ວຍເປັນໂມນຕໍ່ເດຊິແມັດກ້ອນ. ແຄ່ນີ້ເນາະ. ການຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດອອມຈາກເປີເຊັນ ງ່າຍໆແມ່ນບໍ່? ງ່າຍດາຍຊະເຫຼືອເກີນເນາະ ບໍ່ມີຫຍັງຍາກເລີຍຖ້າເຮົາຮູ້ສູດ. ສຳລັບຂໍ້ນີ້ງ່າຍໆເນາະ ສ່ຳນີ້ບໍ່ມີຫຍັງຫຼາຍ. ຈົບໄປພຽງເທົ່ານີ້ໄດ໋ນ້ອງ. ຖ້າສົມມຸດວ່າມີຫຍັງບໍ່ເຂົ້າໃຈເນາະ ກະສົ່ງມາຖາມກະໄດ້. ວິດີໂອນີ້ກະໝົດເທົ່ານີ້ແລ້ວ. ຂອບໃຈ. ບາຍບາຍ.